ນີ້ກະດີໃຈນຳແມ່ອຸສາເນາະ ເພິ່ນແລ່ນເອກະສານແລ້ວ ມື້ອື່ນນີ້ຊິໄປສຳພາດ. ໂດຍ. ດຽວມື້ອື່ນຄັນເຈົ້າມາແຫຼະ ບາງທີຂ້ອຍຊິມາ ໂດຍ ຊິມາຫາເຈົ້າອີກຢູ່ ຖ້າຂ້ອຍບໍ່ໄດ້ຍາກວຽກຫັ້ນນະ. ໂດຍ. ຈັ່ງໃດກໍຄັນວ່າມັນແລ້ວມັນທົ່ວກໍຖ່າຍ ໂດຍ ໃຫ້ເຈົ້າ. ໂດຍ. ເພິ່ນ 3,000 ບາດເນາະ. ເອົ້າ ໃຫ້ເຈົ້າຮັບແມ່ອຸສາເດີ. ໂດຍ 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 ໂດຍ. ໃຫ້ເຈົ້າຂອບຄຸນທາງອັນພີ່ແດງເນາະ ເພິ່ນ ໂດຍ ໂດຍ. ຢູ່ປະເທດໂປແລນ ທີ່ວ່າ ໂດຍ ເພິ່ນ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ເອົ້າ ພີ່ນ້ອງ ມາພົບມາພໍ້ກັນມື້ນີ້ ມາຫາທາງແມ່ອຸສາກ່ອນພີ່ນ້ອງເນາະ ຕັ້ງແຕ່ມື້ທີ່ເຮົາມາຫາລາວພຸ້ນແຫຼະເນາະ ຕົກລົງກັນຊິເຮັດບັດໃຫ້ລາວ ເລື່ອງທຳງານທຳການນັ້ນແຫຼະພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນກໍຊິເຮັດບັດໃຫ້ເນາະ ເພິ່ນບອກວ່າເຮັດໃຫ້ລາວ ຕອນນີ້ທາງອັນຜູ້ທີ່ເພິ່ນຊິເອົາລາວໄປຢູ່ນຳນັ້ນ ເພິ່ນກຳລັງເຮັດຫ້ອງຢູ່ຫ້ອງນອນພີ່ນ້ອງເນາະ ກໍເລີຍຊິມາໃຫ້ທາງແມ່ອຸສາ. ເມື່ອວານນີ້ເນາະ ທາງສາວບຸນກໍໄດ້ລົມກັບຜູ້ທີ່ໃຫ້ລາວພາແມ່ອຸສາເຮັດບັດນັ້ນແຫຼະພີ່ນ້ອງ ເພິ່ນກໍເປັນເຈົ້າໜ້າທີ່ເນາະ ໃຫ້ເພິ່ນເຮັດໃຫ້ ເພາະວ່າທາງສາວບຸນນະຍັງຄາວຽກເຮືອນ ກໍເລີຍອັນຍາກ ກໍເລີຍພາລາວໄປບໍ່ໄດ້ ກໍເລີຍໃຫ້ທາງເຈົ້າໜ້າທີ່ເພິ່ນ ຫຼືວ່າຜູ້ທີ່ເພິ່ນອັນເຮັດພາສະປອດນັ້ນແຫຼະເນາະ ໃຫ້ເພິ່ນເຮັດໃຫ້ ເພິ່ນວ່າ 3,000 ບາດພີ່ນ້ອງ ແລ້ວກັບຫັ້ນເນາະ ແຕ່ວ່າກໍຊິດົນເຕີບແດ່ເພື່ອຊິໄດ້ເນາະ. ເອົ້າ ດຽວເຂົ້າໄປອັນຫາທາງແມ່ອຸສາກ່ອນພີ່ນ້ອງເອີຍ. ເລື່ອງເຮັດບັດເຮັດເບີກໍເຮັດທຳມະດາພີ່ນ້ອງ ຄັນວ່າດ່ວນບັດ ຄືສາວບຸນເວົ້າຫັ້ນແຫຼະ ທຳມະດານີ້ໄລ່ຊະວ່າເດືອນໜຶ່ງເນາະ ເພິ່ນວ່າ 29 ມື້ໄດ້ 3,000 ບາດ ເພິ່ນວ່າ ຄັນວ່າດ່ວນ 3 ມື້ນີ້ 6,500 ເພິ່ນວ່າ ຄັນວ່າດ່ວນແບບອາທິດໜຶ່ງ 5,500 ເພິ່ນວ່າເນາະ. ທາງສາວບຸນກໍເລີຍຖາມທາງອັນຜູ້ທີ່ຜູ້ໃຫຍ່ເພິ່ນເນາະ ວ່າໃຫ້ລາວເຮັດດ່ວນບໍ່ ຫຼືວ່າໃຫ້ເຮັດທຳມະດາ. ທາງຜູ້ໃຫຍ່ເພິ່ນກໍເລີຍບອກວ່າເຮັດທຳມະດາຫັ້ນແຫຼະ ເພາະວ່າທາງເພິ່ນກຳລັງຈັດແຈງ ຫຼືວ່າເຮັດຫ້ອງຢູ່ຫ້ອງນອນໃຫ້ທາງແມ່ອຸສາເນາະ. ອີກຢ່າງທາງລູກເພິ່ນກະຊ່ວງນີ້ກະວຽກຫຼາຍແດ່ ເພິ່ນກະເລີຍອັນເຮັດຫ້ອງນອນ ຮັບແມ່ອຸສາຫັ້ນແຫຼະພີ່ນ້ອງເອີຍ ໄປຢູ່ເຮືອນຢູ່ຊານນຳເພິ່ນ ນຳໄປເຮັດວຽກບ້ານການເຮືອນນີ້ແຫຼະເນາະ. ທຸກຄົນກໍຄືຊິເຂົ້າໃຈພີ່ນ້ອງ ຄືວ່າງານບ້ານກໍຄືທຳຄວາມສະອາດບ້ານຫຼາຍຢ່າງຫຼາຍແນວເນາະ ທຳຄວາມສະອາດເຮືອນຊານຫັ້ນແຫຼະ ບ່ອນໃດມັນຮົກມັນເຮື້ອແຫຼະພີ່ນ້ອງເອີຍ. ເອົ້າ ດຽວຊິພາລົງໄປຫາແມ່ອຸສາກ່ອນ ລາວຢູ່ເຮືອນບໍ່ມື້ນີ້ພີ່ນ້ອງເນາະ. ສາວບຸນກະໃຫ້ຊ່າງເພິ່ນນັ້ນເຮັດເຮືອນຖ້າເນາະ ເຮົາກໍເລີຍມາພີ້ ທາງເຮົາກໍໄດ້. ປ້າເຕີ ຄືມາແດດຄັກແທ້ພີ່ນ້ອງບັດນີ້. ປ້າເຕີ ແດດແຮງອີ່ຫຼີເດີ. ນີ້ແຫຼະ ໄປທຳຄວາມສະອາດພີ່ນ້ອງເນາະ ຄືອັນບ່ອນໃດມັນຮົກມັນເຮື້ອເນາະ ເຮົາກໍທຳຄວາມສະອາດໄປ. ປ້າເຕີ ຄືບໍ່ແດດຄັກແດດແນ່ແທ້ອັນນີ້. ຝົນຕົກແລ້ວ ຫົວຊິງໄຄກໍຊື່ນເນາະ. ປ້າເຕີ ສະບາຍດີ ສະບາຍດີ ສະບາຍດີ. ເອົາ ສອນໃຫ້ສະບາຍດີເດີແມ່. ໄປນອນບໍ່ລູກ ໄປໄຂ້ ບໍ່ເຮັດ ບໍ່ເຮັດຄົນໄຂ້ ໄຂ້ໄອນີ້ແມ່ບຸນເອີຍ. ເອີ ບໍ່ມາ ບໍ່ສຳບາຍ. ເອີ ບໍ່ສຳບາຍ ໄປ. ໂອ້ ເຜົາຖ່ານບໍ່ ຄວັນກຸ້ມໆນີ້. ໂດຍ ວານນີ້. ໂອ້ ກະຈູດມື້ວານນີ້. ໄປ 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 ໄປຢູ່ພຸ້ນ ດຳ ດຳ ບອກພັງຄວາມນະ ໄປ ໄປຢູ່ພຸ້ນ ໄປລູກ ໄປ ໄປນອນ ໄປນອນ ໄປນອນ. ຢ່າມັນ ຢ່າມັນ ເຮົາກໍນັ່ງ. ເອີ ເຮົາກໍເຜົາວານນີ້. ໂດຍ ເຮົາກໍວານນີ້. ເອີ ຝົນຕົກບໍ່? ບໍ່ ບໍ່ໄດ້ຕົກໄດ໋. ເອົາຢູ່ນີ້ແລ້ວ ນັ່ງຢູ່ນີ້ແຫຼະ. ໂອ້ ໂອ້ ອີກຫົກເສົາ. ເອີ ຮ້ອນແນ່ເນາະ ຮ້ອນນັ້ນແຫຼະ. ໂອ້ ເອົາເຜົາມື້ວານນີ້ວ່າຊັ້ນຊະ. ໂອ້ຍ ແຈ້ງຢູ່ບໍ່ລະ? ມັນຈັກເຫຼື້ອມອອກໄປນອກນະ. ເຫຼື້ອມບໍ່? ເອົາ ມາອີງຝາພີ້ຊະ. ຊິໄດ້ນີ້ ອີງເຂົ້າຊິ ໄດ້ບໍ່? ໄດ້ຢູ່. ເອີ ມັນເຫຼື້ອມເນາະ. ໂດຍ. ມາ ເລັກເພິ່ນລູກ ໄປນອນ ໄປ ມາຮອດກໍມາຮອດຊ່ວງຄ່ຳພີ່ນ້ອງ ຄາ ຄາວຽກ ຄາວຽກກໍເລີຍອັນບໍ່ໄດ້ມາໃນຕອນເຊົ້າເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ແກງໜໍ່ໄມ້. ໂອ້ ໜໍ່ໄມ້ ສົມວ່າໜໍ່ໄມ້ ບໍ່ໄດ້ແມ່ນໜໍ່ໄມ້ລ້ຽງນ້ອງເດ້ ໜໍ່ໄມ້ລ້ຽງຄົນເດ້ນີ້. ເບິ່ງເດີ ໜໍ່ໄມ້ລ້ຽງຄົນເນາະ. ໂດຍ ກິນຕະຫຼອດ. ກິນຍອດໜຶ່ງ. ຍອດໜຶ່ງອີ່ມບໍ່? ອີ່ມ ເຫິງໆກໍຍອດໜຶ່ງນະ. ຫາກຊິໄປຫາແຖວນີ້ກໍໄດ້ ໄດ້ຢູ່ ແລ້ວກໍໂຕດມັນຫັ້ນ. ເພິ່ນບໍ່ໄດ້ໃຫ້ດອກ ເພາະວ່າເດືອນໜ້າພຸ້ນ ເດືອນ 8 ດຽວເພິ່ນໃຫ້ ເພິ່ນຫ່ວງແລ້ວບາດນີ້. ເດືອນ 8 ເດືອນ 9 ຫ່ວງແລ້ວ. ໜໍ່ໄມ້ຫຍັງຄືຫ່ວງ? ຫ່ວງແລ້ວ ໜໍ່ໄມ້ເຊີງໄພຢູ່ນີ້ແຫຼະ ກໍໄມ້ເພື່ອບ້ານເພິ່ນນີ້ເດ້. ໂອ້ ໜໍ່ໄມ້ເພື່ອບ້ານ. ແມ່ນ ຫ່ວງໄດ໋ເພິ່ນຫັ້ນໄດ໋. ໂອ້ ແນວມັນເດ້ ໜໍ່ໄມ້ເພື່ອບ້ານ. ຂອງເພິ່ນເດ້ຈ້ະ. ເພິ່ນໄວ້ໃຫ້ໜໍ່ມັນ ແລ້ວເພິ່ນເອົາໄມ້ເຮັດຕອກເດ້ເນາະ. ຫຍັບເຂົ້າມາພີ້ເຈົ້າກໍໄດ້ ມັນ ກະໂຕດຍຳນີ້ບໍ່ເປັນຫຍັງ ເດືອນຫຼັງກັບເດືອນນີ້ນະ. ເດືອນ 7 ເດືອນ 8 ໄປເພິ່ນກໍຢາກຫົວແລ້ວ ເພິ່ນໄວ້ໃຫ້ມັນເປັນໜໍ່ເນາະ. ໂດຍ. ໃສສາຜູ້ເພິ່ນຢູ່ນຳໄປແລ້ວບໍ່? ເພິ່ນໄປແລ້ວ. ເພິ່ນບໍ່ໄດ້ເຂົ້າກ່ອງເດ້ ເພິ່ນບໍ່ເຂົ້າໄດ໋. ເພິ່ນບໍ່ເຄີຍເຂົ້າ ເພິ່ນວ່າ. ຢ້ານພີ່ນ້ອງຮູ້ອີ່ຫຍັງເຫັນຫັ້ນນະ ແລ້ວກໍອາຍຊີ້ນະ ໝູ່ຄູ່ເຂົາວ່າແນວນີ້ ກໍຢ່າແຫຼະ. ໂອ້ ບໍ່ເປັນຫຍັງ ຖາມຊື່ໆດອກ. ໂດຍ. ເປັນຈັ່ງໃດຄືວ່າເຮັດບັດເຮັດຫຍັງແລ່ນແລ້ວບໍ່? ອັນມື້ເຊົ້ານີ້ໄປຖ່າຍແລ້ວ. ຖ່າຍແລ້ວບໍ່? ໂດຍ. ແລະ ສຳມະໂນກໍໃຫ້ເພິ່ນແລ້ວ. ໂອ້ ເພິ່ນໄປອັນຫຼັກ 12 ຫັ້ນເດ້. ໂອ້ ເຊັນຮຽບຮ້ອຍບໍ່ ຜູ້ບ້ານນະ? ເພິ່ນເຊັນຮຽບຮ້ອຍແລ້ວກໍມື້ອື່ນ ໄປສຳພາດ. ໂດຍ ເທົ່ານັ້ນແຫຼະ. ວ່າຊັ້ນກໍໄປມື້ເຊົ້າເລີຍເນາະ. ເພິ່ນພາອັນແລ່ນແຕ່ເຊົ້າຢູ່ບໍ່ເຊົ້າ? ໂດຍ ແຕ່ເຊົ້າເຕີບ. ປະມານ 7 ໂມງເຄິ່ງຫັ້ນແຫຼະ. ເຊັນຮຽບຮ້ອຍເນາະ. ໂດຍ. ໄປເຊັນພໍ່ບ້ານຫຼັກ 12 ພຸ້ນ. ໂດຍ. ມື້ອື່ນນີ້ເພິ່ນຊິພາໄປສຳພາດແຕ່ເຊົ້າ. ໂດຍ ພາສຳພາດແຕ່ເຊົ້າມື້ອື່ນວ່າຊັ້ນ. ເງິນຕ້ອງຈ່າຍເພິ່ນຫັ້ນນະ ເພິ່ນວ່າແນວນີ້. ຖ້າເອົາເງິນກ່ອນ ເພິ່ນວ່າ ຄັນວ່າພ້ອມມື້ນີ້ກະເຈົ້າຍາກນະ ກໍຊິວ່າ. ແມ່ນ ເຊົ້ານີ້ເພິ່ນໂທໃຫ້ເຮົາເອົາເງິນລົງມາໃຫ້ ເຮົາລົງມາບໍ່ທັນພີ່ນ້ອງເນາະ. ໂດຍ. ເພາະວ່າທາງຂ້ອຍພັດຊ່າງເພິ່ນວ່າເຮັດວຽກແລ້ວຕ້ອງເຮັດກິນເຮັດຢູ່ໃຫ້ເພິ່ນຊີ້ນະ. ໂດຍ. ເພິ່ນກິນເຂົ້າທ່ຽງແລ້ວ ແລ້ວຂ້ອຍກໍຈັ່ງອອກມາ. ໂດຍ. ກໍເຂົ້າໃຈເພິ່ນຢູ່ເນາະ ເພາະວ່າເພິ່ນເຮັດງານ ເພິ່ນກະເຮັດພາສປອດ ມັນຕ້ອງເອົາເງິນກ່ອນນະພີ່ນ້ອງເນາະ. ໂດຍ. ເພິ່ນ ເຮົາລົມກັນແລ້ວ ເຮັດແບບທຳມະດາ. ໂດຍ. ເປັນຫຍັງຈຶ່ງເຮັດທຳມະດາເນາະ ແລ້ວກະເພື່ອວ່າເພິ່ນນັ້ນກຳລັງເຮັດຫ້ອງຢູ່ຫ້ອງນອນ. ໂດຍ. ເພິ່ນກຳລັງປັບຫ້ອງຢູ່ຫ້ອງນອນ. ໂດຍ. ພໍດີແລ້ວເພິ່ນວ່າ ຄັນຊິໄປໂລດພັດຢ້ານມັນບໍ່ມີບ່ອນຢູ່ບ່ອນນອນຫັ້ນນະ. ກໍແມ່ນແຫຼະ. ພໍດີເຮັດບັດກໍເຮັດທຳມະດາແຫຼະພີ່ນ້ອງ ເວົ້າຊະວ່າເດືອນໜຶ່ງເນາະ. ໂດຍ. ນັບຈາກມື້ນີ້ໄປ ມື້ນີ້ວັນທີຫຍັງມື້ນີ້? ນັບແຕ່ມື້ອື່ນນີ້ແລ້ວ. ນັບແຕ່ມື້ອື່ນເນາະ. ໂດຍ ວັນທີ 13. ນັບມື້ອື່ນນີ້ຄືວັນທີ 13 ເດີພີ່ນ້ອງເນາະ. ວັນທີ 13 ແລ້ວກໍຈາກມື້ອື່ນໄປ ນັບໄປເຈົ້າກັບບັດນີ້. ໂດຍ. ແຕ່ເສົາອາທິດນີ້ບໍ່ໄດ້ນັບເດ້ພີ່ນ້ອງ ເພິ່ນຢຸດລາຊະການເນາະ. ໂດຍ. ຄັນວ່າທຳມະດາພັດ ມັນກໍຫຍັບເງິນຂຶ້ນອີກ ອັນນີ້ກໍປະຢັດເງິນໄປນຳອີກຫັ້ນນະ. ເພື່ອບັດອອກມາແລ້ວກໍຈັ່ງໄປ. ໂດຍ. ພໍດີແລ້ວ ຊ້ອມລູກຊ້ອມເຕົ້າໄວ້ກ່ອນ ເພື່ອແມ່ໄປເຫງົາແລ້ວ ບໍ່ຄືຕອນຢູ່ນຳກັນ. ບໍ່ ເຫງົາກໍເຫງົາບໍ່ນັ້ນດອກ ເພາະວ່າເນາະ ກໍເຂົາກໍຢູ່ໄດ້ດອກໄປ. ຢູ່ໄດ້ ກໍເບິ່ງເຂົານະວ່າເດ້. ຢູ່ໄດ້ບໍ່? ຊິບໍ່ຄິດຮອດແມ່ບໍ່? ມາພີ້ໂຕນະ. ໃຫ້ແມ່ຊິໄປຫາເງິນ. ຊິບໍ່ຄິດຮອດບໍ່ແມ່? ຮະ? ຄິດຮອດລາວຢູ່ບໍ່? ບໍ່ຄິດຮອດ? ຄິດຮອດກໍຄິດຮອດບໍ່ຫຼາຍລະວ່າ ວ່າຄິດຮອດແມ່ເນາະ. ດົກກ້າເປັນຢູ່ບໍ່ໂຕນະ? ເປັນ. ເປັນ ດຳນາກໍເປັນເດ້. ງາມເດ້ດຳນານັ້ນນະ. ເອົ້າ ເຈົ້າໄປດຳນາໃຫ້ເຮົາເນາະ. ເປັນ ອັນນີ້ຫັ້ນດຳນານະ. ລູກກະກໍເປັນ ແຕ່ວ່າລູກກະບໍ່ປານໃດ ແຕ່ດຳນາໄດ້. ໂຕຊິບໍ່ຄິດຮອດແມ່ບໍ່? ບໍ່. ອ້າຍ ບໍ່ໄດ້ເງິນບໍ່ຕ້ອງຝາກມາໃຫ້ເດີ ບໍ່ຄິດຮອດແມ່ນີ້ເດີ. ແມ່ໄປເລີຍແລ້ວເນາະ. ຄິດຮອດກໍອົດເອົາ ແມ່ໄປຫາເງິນ. ຄິດຮອດຢູ່ແລ້ວລູກເອີຍ ແຕ່ກໍເຫັນໄດ້ໄປຫາເງິນ ເຂົ້າໃຈເນາະ ແມ່ບຸນເອີຍ. ຈັ່ງໃດກໍໄດ້ ຄືວ່າໃຫຍ່ແລ້ວ ເຂົາຢ່າແລ້ວ ເຂົາໃຫຍ່ແລ້ວ. ອັນນີ້ກໍ 13 ແລ້ວເດ້ນີ້. ພວມໄປໄດ້ເດ້ ໄປເນາະ. ໂດຍ ຜູ້ນີ້ກໍ 10 ປີນີ້. ພວມເຮົາໄປໄດ້ແລ້ວເຮົາກໍໄປຫັ້ນນະ. ໂດຍ. ປີ 2 ປີຍັງຫາໄດ້ຢູ່ເນາະ 2 ປີ 3 ປີປະມານນີ້ຫັ້ນນະ ໃນໃຈວ່າ. ຖ້າດຽວນີ້ກໍຍັງຢູ່ດີມີແຮງຢູ່. ໂດຍ ເນາະ ກໍຢູ່ດີມີແຮງ ແຕ່ວ່າເນາະ ຄືວ່າລະເຮົາກໍໄດ້ແບບວ່າກິນແຕ່ແບບນີ້ ປະເພດແບບນີ້ເນາະ. ແບບວ່າຢູກຢາຫຍັງກໍບໍ່ເຄີຍເຂົ້າປາກຫັ້ນເດ້ ແບບທຳມະຊາດນະແມ່ບຸນ. ບໍ່ມີຫຍັງ ວ່າຊິສັກຢາບໍ່ ບໍ່ໄດ້ເຄີຍຈັກເທື່ອເດ້. ຈັກວ່າອີ່ຫຼີອີ່ຫຼໍນີ້ ຊ່ວງເບົາແສນນີ້ ຊ່ວງເຮັດເຮືອນເຂົາຢູ່ຈະລົມ ປຸກດຽວ ຄິດເບິ່ງດູຫັ້ນ ປຸກດຽວເທົ່ານັ້ນເອງ ຢູ່ເທົ່ານີ້ແບບນີ້ແຫຼະນີ້. ກ່ອນນີ້ລາວຍັງເຜົາຖ່ານຢູ່ນີ້ ເຜົາໄວ້ໃຫ້ລູກໃຊ້ ບັດແມ່ບໍ່ຢູ່ບໍ່? ໂດຍ ແມ່ນແລ້ວແມ່ບຸນ ແລ້ວກໍຂາຍແດ່ຫັ້ນແຫຼະ ບໍ່ວ່າດອກ ໄດ້ຢູ່ດອກ ແປດສອບວ່າ ແປດເກົ້າສອບໄດ້ຢູ່ ໄມ້ໃຫຍ່ຫັ້ນ. ໄປຫາໃນໃສມັນບໍ່ໄດ້ມີແລ້ວເດ້ ກໍເບິ່ງນະວ່າ ຈັກຊິໄປຫາໃສ ໄມ້ກໍໄມ້ນາເພິ່ນເນາະ. ໂດຍ ບັດຢູ່ພຸ້ນ ບັດເຮົາເຄີຍຢູ່ຢູ່ແລ້ວເນາະ. ຢູ່ພຸ້ນປົກກົກກະທັນນະເດ້. ກໍຍັງວ່າ ໄດ້ເທື່ອລະ 20 ເທື່ອລະ 18 17 ຊອບ ໄກເດ້ ກົກກະທັນພຸ້ນບັດນີ້. ອັນນີ້ບັດມັນບໍ່ໄດ້ ມັນຍາກແຫຼະ. ຂໍ້ໜຶ່ງກະດຽວນີ້ມັນກະຄືເກົ່າຫັ້ນແຫຼະ ໄປກົກກະທັນມັນກະປ່ຽນໄປແລ້ວ. ແມ່ນແຫຼະ ມັນ ພື້ນຮົ່ວກໍໄດ້ຫັ້ນນະ ເບິດແລ້ວ. ກະຢ່າແຫຼະ ເຮັດໄດ້ ບໍ່ໄຫວຄືກັນແຫຼະ. ອັນນີ້ກໍຕະຫຼອດເວລາແບບນີ້ ໂອ້ຍ ແຕ່ລູກໜຶ່ງພວກອັນນີ້ຫະ ເຮັດ ບັດຊຸມເຈົ້າໃຫຍ່ແລ້ວໄປຫາເງິນມາລ້ຽງແມ່ເດີ. ໂດຍ. ຕອນນີ້ຊຸມເຈົ້າຍັງນ້ອຍແມ່ລຳບາກ ບັດໃຫຍ່ແລ້ວຢ່າລືມແມ່ລ້ຽງມາ ເພື່ອເພິ່ນຊິໄດ້ຊຸມເຈົ້າອອກມາພີ້ ທ້ອງເພິ່ນຢູ່ພີ້ ອຸ້ມ 9 ເດືອນເພື່ອລູກຊິອອກມາ. ແມ່ບຸນ ຄັນເຂົາບໍ່ເບິ່ງນີ້ ສົມມຸດວ່າໃຫຍ່ເນາະ ໃຫຍ່ອີ່ຫຼີຫຼໍ່ແລ້ວເຕັມບ່າວ 18 ຫຼືວ່າ 20 ນີ້ນະ ອາຍຸເຂົານະ ບໍ່ໃຫ້ຢູ່ນຳແລ້ວວ່າຊັ້ນ ຈະໄປຢູ່ບ່ອນອື່ນໂລດ ຄັນບໍ່ລ້ຽງແມ່ ສົມມຸດໃສ່ຫັ້ນນະ. ຟັງແນ່ ລາວວ່າກໍບໍ່ລ້ຽງ ລາວໃຫ້ໄປຢູ່ ຊິໄປຢູ່ນຳໃຜ ແມ່ໂຕເອງກໍບໍ່ລ້ຽງ ແລ້ວໃຜກໍບໍ່ຢາກໄດ້ແລ້ວ. ບໍ່ເອົາແລ້ວ ໄປໃສກໍໄປໂລດຫັ້ນນະ. ລ້ຽງແມ່ເດີ ບາດໃຫຍ່ເດີ ເຮັດແດ່ແມ່ ພີ້ ເພື່ອລູກຊິໝຸ່ນອອກມາ. ຕອນນ້ອຍບັດຢ່າງໜຶ່ງລຳບາກເນາະ ແມ່ນ ບັດຕອນໃຫຍ່ບັດຢ່າງໜຶ່ງແມ່ນບໍ່ ກໍຕ້ອງຫາເງິນໃຫ້ແມ່ ໃຫຍ່ແລ້ວ ຮູ້ຈັກຄຸນແມ່ຊັ້ນນະ. ອັນນີ້ບໍ່ຮູ້ແລ້ວ ບັດໃຫຍ່ແລ້ວກໍຢ່າ. ມີຢູ່ບໍ່ຜູ້ຫ້າມຜູ້ຫຍັງບໍ່ໃຫ້ໄປກໍໄດ້? ບໍ່ມີຜູ້ໃດ ບໍ່ມີໃຜ. ບໍ່ໄດ້ມີ ບໍ່ ບໍ່ໄດ້ມີ ທາງ FC ກໍເພິ່ນເຫັນດີເບິດ. ທີ່ວ່າພີ່ໆນ້ອງໆຄືກັນ ອັນແບບສ່ຽວອີຫຍັງຫັ້ນນະ ເປັນໝູ່ກັນຫັ້ນນະ. ເປັນໝູ່ເຫັນດີນຳບໍ່? ກໍເຫັນດີແດ່ ຜູ້ບໍ່ເຫັນດີກໍມີ. ໂອ້ ໂຫ ຈັກໄປເຮັດຫຍັງເນາະ ຈັ່ງຊັ້ນຈັ່ງຊີ້ກໍມີໄດ໋. ຢູ່ນະ ໂອ້ຍ ຄິດຮອດຈັ່ງຊັ້ນຈັ່ງຊີ້ຫັ້ນນະ ກໍຢ່າ ເລື່ອງທຳມະດານະ ຄິດເຮົາໃນໃຈສະເໝີກໍພໍແລ້ວ. ຄັນບໍ່ໄປເຮົາກໍບໍ່ມີເງິນໃຊ້ເນາະ. ແມ່ນໆໆ. ແມ່ອຸສາ ຂ້ອຍວ່າເຈົ້າໂຊກດີໄດ໋ ທີ່ວ່າມີອັນຜູ້ທີ່ເພິ່ນຊິໃຫ້ເຈົ້າໄປຢູ່ ໃຫ້ເງິນມາເຮັດບັດ ຫາຍາກເດີ ຂ້ອຍຊິບອກ. ໂດຍ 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 ແມ່ນ. ຄັນວ່າເຈົ້າເປັນເຈົ້າ ເຈົ້າດຸເຈົ້າໝັ່ນ ເງິນທີ່ເພິ່ນເຮັດບັດນີ້ ເພິ່ນກໍຊິບໍ່ຫັກເອົາ. ໂດຍ. ເພິ່ນບໍ່ໄດ້ວ່າດອກວ່າ ສິ້ນເດືອນຂ້ອຍຊິຫັກເອົາຄ່າເຮັດບັດບໍ່. ໂດຍ. ທີ່ເພິ່ນເອົາເຈົ້າໄປຢູ່ນຳ ຄືເພິ່ນດີຕົນສົງສານ. ໂດຍ. ຄະແນນເຈົ້າໄປເປັນເຈົ້າແລ້ວເຮັດ ຕັ້ງມົກຕັ້ງໃຈເຮັດງານເຮັດການ. ໂດຍ. ເຮົາຈະໄປເຮັດຕີນໄວມືໄວແນວມັນບໍ່ດີຫັ້ນນະ. ໂດຍ ບໍ່ເຄີຍເປັນແບບນັ້ນແມ່ບຸນ. ນັ້ນແຫຼະ ດີແລ້ວ. ບໍ່ເຄີຍຈັກເທື່ອ. ທີ່ເພິ່ນຊິເອົາເຈົ້າໄປ ບໍ່ແມ່ນໄດ້ວ່າຄວາມຕັ້ງໃຈເພິ່ນນະ ເພິ່ນກໍບໍ່ເຄີຍເອົາໃຜໄປຢູ່ນຳ. ໂດຍ. ທີ່ເພິ່ນເອົາໄປນີ້ ເພິ່ນເວົ້ານຳຂ້ອຍນະ ບໍ່ໄດ້ໝາຍຄວາມວ່າ ໂອ້ຍ ເອົາເຈົ້າໄປເປັນຄົນໃຊ້ບໍ່ ຈັ່ງຊັ້ນຊີ້ ບໍ່ໄດ້ແມ່ນແນວນັ້ນ ເພິ່ນອີ່ຕົນເຈົ້າ. ໂດຍ ໂດຍ. ເພື່ອວ່າຢາກໃຫ້ເຈົ້າມີພໍໄດ້ລ້ຽງລູກລ້ຽງເຕົ້າ ຖາມເຈົ້າເຮັດວຽກໄດ້ນະ. ໂດຍ. ເຮັດວຽກແບບໃດ ຢູ່ນຳເພິ່ນກໍຕື່ນມາກໍທຳຄວາມສະອາດ. ໂດຍ. ຄັນເພິ່ນມີຜ້າແພກໍຖິ້ມໃສ່ເຄື່ອງ ໂດຍ ຊັກແລ້ວກໍເອົາໄປຕາກ. ໂດຍ. ຕອນນັ້ນລູກເພິ່ນ ເພິ່ນກໍບໍ່ໃຫ້ເຈົ້າລ້ຽງ. ເພິ່ນຄືວ່າເຈົ້າເບິດວຽກນະ ໂອ້ຍ ແມ່ຢາກປູກຜັກເດ້ລູກເອີຍ ເຈົ້າຢາກຂຸດຢາກຫຍັງປູກ ໃຫ້ເຂົາຊື້ໃນມັນໃຫ້ຫວ່ານ. ໂດຍ. ເຂົາເຈົ້າປູກ ເຂົາເຈົ້າປູກງາມມັນຫຼາຍເນາະ ໂອ້ຍ ຢາກຂາຍ ເຂົາກໍຊິໄປຂາຍໃຫ້ເຈົ້າ ລາວວ່າ. ໂດຍ. ເພິ່ນເວົ້າຫັ້ນ. ໂດຍ. ອັນນີ້ຖາມເພິ່ນເວົ້າມາ ອັນນີ້ຂ້ອຍວ່າເຈົ້າໂຊກດີທີ່ວ່າເພິ່ນເວົ້າແນວນີ້ ຄັນວ່າເຮົາໄປເນາະ ອີກຢ່າງມັນກໍບໍ່ໄກ. ໂດຍ. ຈາກມຸກດາຫານ ຈັກຢູ່ໃສເນາະ ຈາກມຸກດາຫານໄປບ້ານເພິ່ນນະ 4 ຊົ່ວໂມງ ເພິ່ນເວົ້ານະ. ຄັນສົມມຸດວ່າເຈົ້າຊິມາບ້ານເນາະ ຄັນເຈົ້າຂຶ້ນແຕ່ພຸ້ນແຕ່ເຊົ້າມາຮອດບ້ານເຮົາ ມັນບໍ່ຄືເຮົາໄປກຸງເທບນັ້ນດົນ. ດີແລ້ວແບບວ່າ ອັນນີ້ມັນໃກ້. ໂດຍ. ບາງເທື່ອມື້ໄປຂ້ອຍອາດຊິໄດ້ໄປສົ່ງເຈົ້າກໍມີ ຄັນຂ້ອຍອັນນັ້ນນະ. ໂອ້ ກະດີແລ້ວ ໄປສົ່ງແດ່ ເຫັນວ່າກໍໄດ້ ເອົາໄປສົ່ງແດ່ ບັດໄດ້ເງິນເຮົາແບ່ງກັນເນາະ. ເອົາກໍແບ່ງບໍ່? ແບ່ງຢູ່ ແບ່ງແຫຼະເນາະ ເພາະວ່າໃຫ້ໄປສົ່ງຊື່ໆ ກໍຈະວ່າກໍໄດ້ ນ້ຳມັນລົດເດ້ຊະ. ເອົາ ເວົ້າຫຍອກແມ່ອຸສາ ບໍ່ ລົດເຮົາບໍ່ໄດ້ເອົາໄປດອກ. ໂດຍ. ໄປ ເອົາໄປແຕ່ໂຕເນາະ. ແມ່ນ ໄປມຸກດາຫານ ແລ້ວກໍຂີ່ລົດຕູ້ໄປຢູ່ໜອງບົວລຳພູ ບ້ານເພິ່ນນະ. ໂອ້. ຄັນວ່າເຮົາມີ ຄັນເຮົາບໍ່ຍາກວຽກຫຍັງນີ້ ບາງທີເຮົາອາດ ໂອ້ຍ ໄປສົ່ງແມ່ອຸສາກ່ອນ ໂດຍ ໄປແລ້ວກໍນອນຈັກຄືນໜຶ່ງ ແລ້ວກໍກັບມາ ເຮົາກໍໄດ້. ແບບເພິ່ນເວົ້ານີ້ ເວົ້າອີສານນີ້ບໍ່? ແມ່ນ. ບ້ານເພິ່ນ ເອົ້າ ເຈົ້າບໍ່ໄດ້ຍິນບໍ່ ລາວເວົ້ານຳເຈົ້າມື້ນະ? ໂອ້ ເວົ້າແບບນີ້ເນາະ. ໂອ້. ເວົ້າຄືກັນກັບ ໂດຍ ເຮົາເຈົ້າຂ້ອຍ ແຕ່ວ່າ ໂອ້ ບ້ານເພິ່ນນະຊິສຽງແບບໜຶ່ງ ພາສາອີສານ. ແຕ່ ແລະບໍ່ ແບບວ່າແມ່ອຸຢູ່ໄປເລື້ອຍໆນີ້ກໍປ່ຽນຄືກັນໄດ໋ ຕອນແມ່ອຸ ໄປຢູ່ ອຸ້ຍ ຢ່າປ່ຽນໄດ໋. ໄປຢູ່ອັນຈັງຫວັດອັນຫຍັງເກາະ ຈັງຫວັດອັນເດ ໄປຢູ່ໄດ້ 2 ປີແລ້ວລືມແລ້ວ. ໂອ້ຍ ກໍປ່ຽນຄືກັນໄດ໋ ປ່ຽນ ບໍ່ໄດ້ມີສຽງແບບນີ້. ສະຫວັດດີຄ່ະ ພໍແຮງແລ້ວເນາະ. ບໍ່ເປັນຈັ່ງຊີ້ ຄຳເວົ້ານີ້ນະ ຄຳເວົ້ານີ້ແຫຼະ. ບັດມາບ້ານເຮົາກໍຄືເກົ່າ ເນາະ ທຳມະຊາດເຮົານີ້ແຫຼະ ທຳມະດາເນາະ. ເອົາຊະພີ່ນ້ອງເອີຍເນາະ ມື້ນີ້ກໍດີໃຈນຳແມ່ອຸສາເນາະ ເພິ່ນແລ່ນເອກະສານແລ້ວ ມື້ອື່ນນີ້ຊິໄປສຳພາດ. ໂດຍ. ດຽວມື້ອື່ນຄັນເຈົ້າມາແຫຼະ ບາງທີຂ້ອຍຊິມາ ໂດຍ ຊິມາຫາເຈົ້າອີກຢູ່ ຖ້າຂ້ອຍບໍ່ໄດ້ຍາກວຽກຫັ້ນນະ. ໂດຍ. ຈັ່ງໃດກໍຄັນວ່າມັນແລ້ວມັນທົ່ວກໍຖ່າຍເອກະສານສົ່ງໃຫ້ເບິ່ງແດ່ເດີ ບອກເພິ່ນນັ້ນແຫຼະ. ໂດຍ ໂດຍ ໂດຍ. ເອົາ ດຽວຊິມາເອົາເງິນໃຫ້ເຈົ້າ. ແລະກໍແລ້ວ ແລ້ວກໍ ແລ້ວ ແລ້ວກໍອັນນັ້ນນະ ບັດນີ້ຖ້າແຕ່ເອົາບັດເພິ່ນວ່າໃນນີ້ ເພິ່ນໄປເອົາບັດມາໃຫ້. ເອົາ ນັ່ງລົງ ດຽວຂ້ອຍຊິໃຫ້ເງິນເຈົ້າເນາະ. ສົມມຸດເອົາອີກແຫຼະ ເບິ່ງເດ້ ອັນເອົາລູກຂ້ອຍນັ້ນແຫຼະ ນີ້ໆ ລູກຂ້ອຍ ຊິເອົາເງິນໃຫ້ເຈົ້າ ໃຫ້ເຈົ້າ ເງິນ 3,000 ບາດ ພີ່ນ້ອງເອີຍ. ໄປນອນໄປລູກ. ຢ່າເພິ່ນເນາະ ມັນກໍຢູ່ຕາລ່າງພຸ້ນ. ອັນນີ້ເນາະ ເງິນ 3,000 ບາດນີ້ໄວ້ໃຫ້ເຈົ້າ ອັນໃຫ້ເພິ່ນໄປເຮັດບັດໃຫ້ເຈົ້າ. ໂດຍ. ເພິ່ນ 3,000 ບາດເນາະ. ເອົ້າ ໃຫ້ເຈົ້າຮັບແມ່ອຸສາເດີ. ໂດຍ ໂດຍ ໂດຍ. ໃຫ້ເຈົ້າຂອບຄຸນທາງອັນພີ່ແດງເນາະ ເພິ່ນ ໂດຍ ໂດຍ. ຢູ່ປະເທດໂປແລນ ທີ່ວ່າ ໂດຍ ເພິ່ນຢູ່ປັດຈຸບັນນີ້ ແຕ່ວ່າບ້ານເກີດເພິ່ນຢູ່ໜອງບົວລຳພູເດີ. ໂດຍ. ໃຫ້ເຈົ້າຂອບຄຸນເພິ່ນທີ່ເພິ່ນເມດຕາສົງສານເຈົ້າເດີ. ໂດຍ. ນົບມືລູກ ນົບນຳແມ່ເຈົ້າເດີ. ສາທຸເດີແມ່ເດີ. ຂໍຂອບບຸນຂອບຄຸນນຳແມ່ເດີ ແມ່ແດງ ຂໍໃຫ້ສຸຂະພາບແຂງແຮງ ໄດ້ກໍໃຫ້ຢູ່ດີມີແຮງຕະຫຼອດໄປເດີແມ່ເດີ ທີ່ຊ່ວຍຜູ້ຂ້າທີ່ວ່າໄດ້ໄປຢູ່ເນາະກັບແມ່ຫັ້ນແຫຼະ ແລ້ວໄປຢູ່ກັບລູກກັບເຕົ້າຢູ່ພຸ້ນ. ຈັ່ງໃດກໍຜູ້ຂ້າກໍໄດ້ຈັກໄປ ເຮັດຈັ່ງໃດຈັ່ງຊີ້ແຫຼະ ແມ່ກໍຄິດເຫັນລູກເນາະ ກໍບໍ່ເຄີຍເຫັນແບບນີ້ຫັ້ນນະ ທີ່ວ່າເພິ່ນເຮັດບັດໃຫ້ຫຍັງໃຫ້ໄປຫັ້ນນະ. ໂດຍ. ບໍ່ມີຫາບໍ່ມາກໍກູ້ຄົນທີ່ທາງອື່ນຫັ້ນນະ ໄປຫາ ໂດຍ ເຮັດບັດເຮັດຫຍັງເນາະ ໄປ ແມ່ນ ເຮັດລາເຮັດການນີ້ ຜູ້ຂ້າກໍຖືກບ່ອນວ່າໂຊກເນາະ ເພິ່ນອີ່ຕົນສົງສານ. ໂດຍ. ເມດຕາ ສາທຸ ສຸຂະພາບ ໂດຍ ແຂງແຮງນະແມ່ເອີຍ. ໂດຍ ສາ ທຸ ໃຫ້ຢູ່ດີມີແຮງຕະຫຼອດໄປແມ່ເອີຍ. ໂດຍ ທີ່ເພິ່ນເມດຕາສົງສານເນາະ. ໂດຍ ໂດຍ ໂດຍ. ນີ້ແຫຼະ ເພິ່ນວ່າໃຫ້ເຈົ້າຕັ້ງອົກຕັ້ງໃຈເດີແມ່ອຸສາເດີ ສາທຸ ທີ່ເພິ່ນຊ່ວຍເຈົ້າ. ໂດຍ. ຖືວ່າເພິ່ນຕໍ່ທຶນໃຫ້ເຈົ້າ ກໍແມ່ນໃຫ້ເຈົ້າຕັ້ງອົກຕັ້ງໃຈເຮັດ ຄັນມັນໄດ້ແລ້ວກໍເຮັດ ໂດຍ ບັດອອກມາແລ້ວກໍຈັ່ງໄປ. ໂດຍ. ໃຈເຢັນເອົາຫັ້ນແຫຼະ. ໃຈເຢັນຫັ້ນແຫຼະ. ໃຜຊິມາໃຫ້ເຈົ້ານີ້ ເຮັດບັດນີ້. ໂດຍ. ຄືຊີ້ແຫຼະນີ້ ເພິ່ນເຮັດໃຫ້ນີ້ ບໍ່ແມ່ນລູກແມ່ນຫຼານ ເພິ່ນຍັງເຮັດໃຫ້ຊີ້ແຫຼະ ຄອບຫຍັງ ຄອບຄວາມເມດຕາສົງສານ. ໂດຍ. ເນາະ ທີ່ເພິ່ນໃຫ້ນີ້. ເອົາ ໂຕນີ້ຂ້ອຍວ່າຊິຊື້ອັນຊີ້ນໝູມາໃຫ້ເຈົ້າໂລດ ຕະຫຼາດນັດມັນບໍ່ມີເດ້. ອັນນີ້ເພິ່ນໃຫ້ເຈົ້າໄວ້ຊື້ຊີ້ນເດີ ຊື້ແນວກິນ. ແມ່ນ. ບໍ່ ແມ່ບຸນຊິໃຫ້ອັນເພິ່ນອັນນັ້ນ ບັດມື້ອື່ນເດ້ ທີ່ວ່າໄປເຊັນນັ້ນເດ້ 50 ພັນ. ເອົາ ກໍວ່າເພິ່ນເຊັນເອງວ່າທຸກຢ່າງຢູ່ນຳ ແມ່ນ ເຈົ້າບໍ່ຕ້ອງເສຍ ສຸດຢູ່ນຳນີ້. ຄິດເອງ ອັນນີ້ຄິດເອງ ແມ່ອຸສາຄິດເອງ. ເອົາ ອັນນີ້ໄວ້ ເຈົ້າບໍ່ໃຫ້ໄດ້ ຂ້ອຍຄຸຍແລ້ວ ຈົບກັບເງິນ 3,000 ທຸກຢ່າງຢູ່ນຳເພິ່ນ ເຈົ້າຖ້າເອົາແຕ່ບັດ. ໂດຍ. ໂອເຄ ເຂົ້າໃຈບໍ່? ຂ້ອຍຖາມວ່າສຸດນຳເງິນ 3,000 ທຸກສິ່ງທຸກຢ່າງ ແມ່ນເພິ່ນເປັນຄົນຈ່າຍເບິດ ເຮົາໃຫ້ເພິ່ນນະເດ້. ໂອ້ ຈັ່ງຊັ້ນເນາະ. ແມ່ນ ຄັນວ່າເພິ່ນໃຫ້ເຈົ້າຈ່າຍແຫຼະ ໃຫ້ເຈົ້າຖາມເພິ່ນໄໝ ຄັນເພິ່ນໃຫ້ເຈົ້າຈ່າຍ. ໂດຍ. ເອົ້າ ຄືວ່າສຸດຢູ່ກັບນີ້ວ່າຊີ້. ໂດຍ. ເພາະວ່າຂ້ອຍຄຸຍຈົບແລ້ວເດ້. ໂດຍ. ເຂົ້າໃຈເດີ. ໂດຍ. ໄປຈ່າຍເອງໄດ້ບໍ່ໄດ້. ໂດຍ. ຄັນເພິ່ນໃຫ້ຈ່າຍ ຂ້ອຍບໍ່ມີເງິນແລ້ວ ຂ້ອຍໃຫ້ເຈົ້າ ເພິ່ນໃຫ້ມາຊ່ຳນີ້ວ່າຊີ້. ໂດຍ. ເອົ້າ ຊ່າງເປັນ ໂອ້ຍ ໄປໃຫ້ເພິ່ນອີກ 60 ພັນແມ່ນບໍ່? ບໍ່ໄດ້. ບັດ 10 ພັນ ຖ່າຍຮູບເນາະ ແລ້ວກະອັນ ສຸດກັບນີ້ເດ້. ພໍແລ້ວ ບັດນີ້ພໍເຂົ້າໃຈແລ້ວ. ສຸດກັບເງິນ 3,000 ນີ້. ໂດຍ ທຸກສິ່ງທຸກຢ່າງຢູ່ນຳນີ້ເບິດ. ສາທຸແມ່ເອີຍ. ໃຫ້ເຈົ້າໄປຊື້ຊີ້ນມາໃສ່ຕູ້ເຢັນໄວ້ເດີ. ໂດຍ. ພໍດີແຫຼະ ລູກກໍຢາກກິນເດ້ ສອງຄົນ. ຟັງຂ້ອຍຊິຖາມ ບໍ່ໃຫ້ຕົວະເດ້. ຕົວະຫຍັງ? ເຈົ້າບໍ່ໄດ້ຕິດໜີ້ຕິດສິນໃຜບໍ່ ຢູ່ສຸກທຸກມື້ນີ້? ແລ້ວກໍຕິດແດ່ແຫຼະໃນບ້ານນີ້. ຕິດໜີ້ໃຜ? ກໍຕິດບ່ອນຮ້ານບ່ອນຫັ້ນແຫຼະເດ້ ກະອັນຮ້ານນາງອ້ວນກໍ 30 ປາຍພັນເດ້ ບັດຮ້ານຕອນນັ້ນກໍ 40 ເດ້ ເຊັ່ນນັ້ນເຊັ່ນນີ້ເດ້ ລວມທັງໝົດ. ຊ່ຳນີ້ບໍ່? ບໍ່ ລວມທັງໝົດໄດ້ຢູ່ 2 ແສນປາຍ. ໃຄຢູ່ວ່າຢ້ານວ່າ 4 ລ້ານ 5 ລ້ານນະ ຢ່າໄປຢືມໂລເລເລເດີ. ບໍ່ໄດ້ມີ ບໍ່ໄດ້ມີ ແມ່ບໍ່ ໄດ້ມີ. ດຳສີ່ຊາວຫ້າສິບ. ແລ້ວກໍອັນນັ້ນໄດ໋ ແບບຂວດຖ່ານປຶບເນາະ ຊິເຕີມອັນນ້ຳມັນລົດເດ້ ຊິໄປອັນເລື່ອງໃບຕາດິນ ຍັງບໍ່ໄດ້ມີໃບຕາດິນນັ້ນ. ຍອມຕົວນີ້ເລີຍວ່າໄປແລ້ວບໍ່ໄດ້ເດ້ ໃບຕາດິນ. ໝູ່ໄດ້ເບິດແລ້ວຫັ້ນເດ້. ໂອ້ ເພິ່ນເອີ້ນເຈົ້າໄປເອົາແລ້ວບໍ່? ບໍ່ ສອງຄອບຄົວ ສາມຄອບຄົວເທົ່ານີ້ ແມ່ເຖົ້ານາ ແລ້ວກໍແມ່ອຸສາ ບໍ່ໄດ້. ເລື່ອງໃບອັນນີ້ນະ ຟັງເດີ ໃບຕາດິນນີ້ບໍ່ໄດ້ ມັນເປັນແນວໃດບໍ່? ມັນບໍ່ໄດ້ຍ້ອນຫຍັງ? ຍ້ອນຂອງເຈົ້າ ໄດ້ໝົດແລ້ວ. ຂອງໃຜໄດ້? ພຸ້ນແຖວນັ້ນໄດ້ໝົດແລ້ວ. ໄດ້ໝົດແລ້ວ ພົນກໍໄດ້ແລ້ວນີ້ ອັນລຸງນ້ອຍກໍໄດ້ແລ້ວນີ້ ແລ້ວກໍອີ່ໂມກໍໄດ້ແລ້ວນີ້ ໄດ້ໝົດແລ້ວ ແມ່ນ້ອງມວຍກໍໄດ້ໝົດແລ້ວນີ້ ເບົາພັດກໍໄດ້ໝົດແລ້ວນີ້ ແມ່ດວງກໍໄດ້ໝົດແລ້ວນີ້. ຍັງໃຜວ່າທັນ? ມີສາມຄົນ ແມ່ອຸສາກັບອັນນາງຫຼາ ອັນນີ້ນາງຫຼາຢູ່ພຸ້ນເດ້ ທີ່ບໍ່ແສນ. ຊຸມເຈົ້າອາດຊິຊື້ນຳຫຼັງ ເພາະວ່າຊຸມນັ້ນມາຢູ່ກ່ອນເຈົ້າ ເຈົ້າອາດຊິໄດ້ມານຳຫຼັງຊີ້ກໍບໍ່ຈັກ. ເລື່ອງເອົາໃບຕາດິນນີ້ ເຈົ້າຊິໄດ້ເສຍເງິນຫຍັງ? ທຸກສິ່ງທຸກຢ່າງເພິ່ນເປັນຄົນເຮັດໃຫ້ ເຈົ້າບໍ່ໄດ້ເສຍເງິນເດ້ ເຂົາເຈົ້າເຮັດແລ້ວແລ້ວເຂົາມາໃຫ້ເຈົ້າໂລດ ແລ້ວເພິ່ນເອີ້ນໄປເອົາ ບໍ່ໄດ້ເສຍດອກ. ເສຍບໍ່ເສຍກໍບໍ່ຈັກຄືກັນແມ່ບຸນ ເພາະວ່າ ມັນໄດ້ໝົດແລ້ວ ເທົ່າທີ່ສາມຄອບຄົວເທົ່ານີ້. ເຈົ້າກໍຖາມເພິ່ນ. ຊິໄປຖາມຢູ່ ນີ້ແຫຼະ ຈັ່ງວ່າ ຖາມເອົາ ແຕ່ວ່າເລື່ອງເສຍເງິນນີ້ ຂ້ອຍຄິດວ່າບໍ່ໄດ້ເສຍດອກ ເພາະວ່າ ເພາະຫຍັງ ເພາະວ່າເພິ່ນເປັນຄົນເຮັດຄົນແລ່ນເດ້ ໂດຍ ເຮົາຊື້ ເພິ່ນເວົ້າວ່າດີ ສຳລັບມື້ນັ້ນເນາະ. ແມ່ນ ບໍ່ໄດ້ເສຍເດີ ເຈົ້າ ໂດຍ ບໍ່ຕ້ອງເສຍ. ທີ່ເຂົາໄປເອົານະ ເຂົາໄດ້ເສຍບໍ່? ບໍ່ ບໍ່ໄດ້ເສຍ ເຂົາຢູ່ມື້ນັ້ນ ໄດ້ເສຍ ແຕ່ເຈົ້າຍັງບໍ່ໄດ້ ອັນເຂົາຂຶ້ນເລົ້າກ່ອນວ່າຊັ້ນ ຂຶ້ນແລ້ວເດ້ ມັນຈະຂຶ້ນສອງເທື່ອແລ້ວເລົ້າຫັ້ນນະ ແຕ່ປີກາຍພຸ້ນໄປຖາມນັ້ນ ໝູ່ກໍໄດ້ແຕ່ປີກາຍພຸ້ນ ແລະຂຶ້ນ ເຂົາຂຶ້ນເລົ້າກໍຂຶ້ນລຽບຮ້ອຍແລ້ວຫັ້ນນະ ຄືບໍ່ເຫັນມາສົ່ງ ເພິ່ນຊິມາສົ່ງເອງວ່າຊັ້ນ. ເພິ່ນອາດຊິທັນໄດ້ແລ້ວ ເພາະວ່າທຸກ ຈັກ ຈັ່ງວ່າຊິໄປຖາມ ເພິ່ນບໍ່ເອົາໄວ້ດອກ. ຢ່າເອົາມາໄວ້ຫັ້ນແລ້ວ ເປັນຂອງເຮົາແລ້ວເນາະ. ເບິ່ງໄດ້ ລະມັດລະວັງໄດ້ ໄວ້ບໍ່ດີຖືກເຂົາເອົາໄປຈຳນຳລຽບຮ້ອຍເດ້ ໃບຂອບທອງ. ບໍ່ເປັນຫຍັງດອກ ກໍ ມີແຕ່ວ່າບໍ່ເປັນຫຍັງ ຄົນຮູ້ໜ້າບໍ່ຮູ້ໃຈເດີ ຄູ່ມື້ນີ້ ກໍຫົວຕົກໝອນເປັນຜູ້ອື່ນໄດ໋. ເອົາໄປ ບໍ່ເອົາໄປນຳເຈົ້າກໍໄວ້ນຳເຂົານັ້ນດີແລ້ວ ຄັນເຈົ້າໄປຫາເງິນນະ ຂ້ອຍຝາກເຈົ້ານີ້ເດີ ຊີ້ ເນາະ. ແມ່ນ ແມ່ນ ບໍ່ເປັນຫຍັງດອກ ໄປເອົາໄວ້ນຳເຂົານັ້ນແຫຼະ. ຄັນເຈົ້າເອົາມາ ເຈົ້າໄປນຳມັນເສຍ ສົມມຸດເຈົ້າໄວ້ເຮືອນເນາະ ຂ້ອຍນະ ຄົນເຮົາເນາະ ຫົວຕົກໝອນມັນເປັນຜູ້ອື່ນ ຜົວເມຍຄືກັນ ມັນບໍ່ໄດ້ຍາກ ແຕ່ພໍ່ແມ່ລູກຍັງຂ້າກັນໄດ້ຊຸມື້ນີ້. ແມ່ນໆໆ ເອົາໄວ້ນຳ ແຕ່ລົດເຈົ້ານີ້ຂ້ອຍກໍຍັງບໍ່ໝັ້ນໃຈໄວ້ເຮືອນນີ້. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ແນ່ໃຈບໍ່? ບໍ່ເປັນຫຍັງ. ແມ່ນບໍ່ຫຳ? ໂຕກໍຊິໄປດິນດີເດີ ແມ່ ບໍ່ເຮັດແລ້ວ ລົດລາງລູກ ບໍ່ໄດ້ ບັດແມ່ບໍ່ຢູ່ບ້ານ ໃຫ້ຢູ່ເຮືອນຢູ່ຊານ ແຂກຄົນມາເດ້. ບໍ່ໄດ້ເດ້ເລື່ອງລົດລູກ ແພງເດ້ ໂອ້ຍ ເພິ່ນຊື້ຄື 26,000 ແລ້ວຊິໄປເອົານີ້ໃສ? ສັງຂະຍາຜູ້ໃຫຍ່ເພິ່ນ ຈັ່ງໃດກໍໄດ້ ແມ່ມາກໍແມ່ຂີ່ ມັນນີ້ສະບາຍ ໄປຫັ້ນໄປນີ້ ຕະຫຼາດຕະລີເນາະ ແມ່ບຸນ. ແມ່ນ ໂອ້ຍ ເຈົ້າຫາໃສເດ້ ຊິໄດ້ ບໍ່ແມ່ນວ່າຂອງໄດ້ຊື່ໆ ໄດ້ມາແລ້ວຂາຍ ບໍ່ໄດ້ແລ້ວ ບໍ່ໄດ້. ລືມຖາມ ເປັນຈັ່ງໃດ ນ້ຳໃຊ້ໄດ້ແລ້ວບໍ່? ນ້ຳຫັ້ນ ໂອ້ຍ ຊິເວົ້າເດີ ເລື່ອງນ້ຳເລື່ອງໃນນີ້ກໍບໍ່ແມ່ນເວົ້າ ສາທຸ ຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອງລູກແລະ ບ່າວແສນເນາະ ເພິ່ນໄປເຮັດໃຫ້ ບັດຍາກ ດຶງຂຶ້ນຕັ້ງສາມເທື່ອພຸ້ນ ຍັງເປີດໄດ້ ຈັ່ງຂຶ້ນ. ດຽວນີ້ບໍ່? ເຂົາວ່າສາຍຢາງຫັ້ນ ເຈົ້າເອົາສາຍຢາງລົງລຸ່ມພຸ້ນ ໃສ່ຕະໂຢຫັ້ນນະ ແລ້ວມັນພັບ ເຂົາວ່າຈັ່ງຊີ້. ສາຍຢາງບໍ່ລົງນີ້? ສາຍຢາງລົງ ບໍ່ຄືເຂົາວ່າ ເອົາຫຍັງເກາະ ເອົາທໍ່ຊິ ນັ້ນແຫຼະລົງຫັ້ນນະ ແບບນັ້ນຫັ້ນ. ນຳເຮືອນຂ້ອຍກໍໃຊ້ ບໍ່ເປັນຫຍັງແບບນັ້ນຫັ້ນ ເຮືອນຂ້ອຍກໍໃຊ້ທໍ່. ອັນນີ້ວ່າປ້າດໂທ້ ວ່າສາຍຢາງນີ້ລົງລຸ່ມບໍ່ນີ້? ລົງລຸ່ມໝົດເລີຍ ຈົນຮອດພຸ້ນແຫຼະໄປ. ມັນກໍຊິມີຫຼາຍຄົນຢູ່ໃຊ້ສາຍຢາງ. ບໍ່ ມັນຍາກແມ່ບຸນເອີຍ ແຖວນີ້ມີແຕ່ຕະໂຢໝົດ ແບບວ່າທໍ່ໝົດ ສາຍຢາງເຈົ້າ ມັນພັບຢູ່ລຸ່ມເຂົາວ່າແນວນີ້. ບໍ່ໄດ້ເອົາເຊືອກມັດບໍ່ຊະ? ບໍ່ໄດ້ມັດຫັ້ນແຫຼ້ວ. ສາຍຢາງເຈົ້າຕ້ອງມັດຕິດໄມ້ໄວ້ ບໍ່ໃຫ້ມັນຕີງ. ເວລາເຮົາຈັບກໍຈັບໂຕທີ່ມັນມັດ ກໍໃຫ້ມັນມັດຢູ່ຫັ້ນ. ໂອ້ ຢ້ານ ອັນນີ້ເຈົ້າໃຫ້ມັນຕີງ ມັນກໍຕີງໄດ້ທາງລຸ່ມ ຢູ່ໃນມັນຮອດຫຼຸດພຸ້ນແລ້ວ. ເຈົ້າມັດແມ່ນເດີ ມີແຕ່ດຶງຄູ່ມື້ ຢາກເປີດມື້ແລງກໍດຶງຂຶ້ນ. ຫັ້ນເດ້ ບໍ່ດຶງບໍ່ຂຶ້ນໄດ້ນ້ຳນັ້ນ. ເອົ້າ ແນວສາຍຢາງເຈົ້າ ເຈົ້າບໍ່ມັດຕິດກົກເສົາ ມັນແມ່ນນີ້ ໄປຍ່າງໃຫ້ເບິ່ງ. ໂອ້ຍ ຊັ້ນບໍ? ໂອ້ຍເນາະ ເມື່ອຍແຫຼະ ແມ່ອຸດສາກໍເມື່ອຍ ເມື່ອຍເຕີບ ສາມຍົກຈັ່ງຂຶ້ນ. ເອົ້າ ນີ້ເນາະ ສາຍຢາງເຈົ້ານີ້ ເຈົ້າຜູກເຊືອກຢູ່ແລ້ວ ເດ້ ວ່າລູກເອົາມາໃຫ້ໄດ້ໃໝ່ໆ ເຫັນບໍ່ນີ້ ເຫັນບໍ່ ມັນໄຫຼລົງນີ້ ເຈົ້າຕ້ອງມັດຕິດໄວ້ຊິ. ໂອ້ ແບບນີ້ບໍ? ແມ່ນ. ໂອ້ຍ ລອງເບິ່ງກ່ອນ ມື້ແລງກ່ອນ. ນີ້ ໃຫ້ເຈົ້າມັດໄວ້ ບໍ່ໃຫ້ມັນຕີງ. ແມ່ນ. ໂອ້ ເປັນຈັ່ງຊີ້ເນາະ. ເຈົ້າຕ້ອງມັດ ແຕ່ກໍຈະມັດຈົນມັນເປໄດ້ ມັດບໍ່ໃຫ້ແບບວ່າມັນຕີງ ເວລາເຈົ້າຈັບສາຍມັນກໍຢູ່ຊີ້ເດ້. ອັນນີ້ເຈົ້າຈັບຊີ້ໄປແລ້ວ ເຈົ້າຢ່າມັນກໍໄຫຼລົງແຫຼະ. ແມ່ນຢູ່ດອກ ວ່າຊັ້ນກໍຊິດຶງລອງເບິ່ງ ມື້ແລງດຶງຂຶ້ນຊະກ່ອນຫັ້ນນະ ແລ້ວກໍມັດຫັ້ນນະ ມັດໃໝ່. ແຕ່ກໍຍັງໃຊ້ໄດ້ຢູ່ເນາະ. ໃຊ້ໄດ້ ບໍ່ເປັນຫຍັງ. ໂອ້ ມັນເປັນນຳສາຍ ມັນຫຼຸດຂຶ້ນຫຼຸດລົງນີ້ ແມ່ເຈົ້າ ເຈົ້າມັດຊີ້ເດີ ເຈົ້າຢ່າໃຫ້ມັນຕີງນີ້. ໂດຍ ໂດຍ. ນີ້ ເຈົ້າດຶງກະວ່າເປີດນ້ຳຂຶ້ນເດ້ເນາະ ເຈົ້າມັດໂລດບາດນີ້. ໂອ້ ເຈົ້າເອົາເຊືອກຫຼືລວດອີ່ຫຍັງກໍໄດ້ນີ້ ເຈົ້າມັດຕິດໄວ້ຊີ້. ເຊືອກຟາງກໍໄດ້. ແມ່ນໆ ເຈົ້ານີ້ ເທື່ອມັນພັບຢູ່ນີ້ເນາະ ໃຫ້ເຈົ້າມັດຊີ້ເດີ. ນີ້ເຈົ້າມັດຊີ້ບາດນີ້ ສາມເທື່ອເອົາຂຶ້ນໄດ້ ແລ້ວກໍເອົາລົງ ເອົາລົງແລ້ວກໍເອົາຂຶ້ນ ເອົາຂຶ້ນແລ້ວກໍເອົາລົງ ແລ້ວກໍຄ່ອຍມາເປີດບາດນີ້. ຄັນວ່າເປີດປຶບ ບໍ່ຂຶ້ນ ຢ້ານອັນ ມັດຄືຂ້ອຍບອກນີ້ເດີ. ໂດຍ ໂດຍ. ໂອ້ຍ ເຊືອກນ້ອຍ ບໍ່ເຮັດແບບນັ້ນບໍ່ໄດ້. ພຸ້ນໆ ເຊືອກພຸ້ນ. ບັດເຈົ້າເປີດຊະກ່ອນ ເຈົ້າຮູ້ວ່ານ້ຳໄຫຼແລ້ວ ເຈົ້າຈັ່ງມັດ. ເປີດຊະກ່ອນ ນີ້ເຫັນບໍ່ ເວລາເຮົາປະນີ້ມັນຊິໄຫຼລຸຍໆໆລົງເດ້. ແມ່ນຄວາມເຈົ້າເນາະ. ແມ່ນ. ໂອ້ຍ ຕາຍແລ້ວແບບນີ້ ແມ່ອຸດສາ ອ້າວ ແບບວ່າເປີດຂຶ້ນກ່ອນ ນ້ຳຂຶ້ນຫັ້ນນະລູກ. ຕົ້ນໝາກມ່ວງເຈົ້າງາມເນາະ ຕົ້ນໝາກມ່ວງຫຍັງນີ້? ງາມໆ ອັນຄືເພິ່ນຊື້ມານັ້ນແຫຼະ. ຈັກແມ່ນຫຍັງວະ ໝາກມ່ວງຫຍັງເກາະທີ່ບອກ ແອັບເປິ້ນ. ແອັບເປິ້ນ. ໂອ້ຍ ຄືນຳນາເຮົາແຫຼະ. ໂດຍ ກິນສົ້ມແຊບ ບັດສຸກພັດ ບໍ່ ເຮີມໆໄດ້ຢາກນັ້ນນະ ຄັນສຸກບໍ່ແຊບ ສຸກນັ້ນ. ບໍ່ຄືກັນ. ບໍ່ ແມ່ນຢູ່ໃບມັນ. ບໍ່ ຄັນສຸກກໍບໍ່ແຊບນະ ຄັນສຸກຈະເລີຍນະນະ. ຄັນເຮີມໆນີ້ແຊບແມ່ບຸນເອີຍ ແຊ ແຊບແລ້ວ. ເອົ້າ ຊັ້ນຈັ່ງໃດກໍເບິ່ງແດ່ ມັນເຫ່ຍແລ້ວ ຂ້ອຍວິດໄດ້ເດ້. ໂດຍ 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 ບໍ່ເປັນຫຍັງດອກ ບໍ່ໃຫ້ເຫ່ຍແລ້ວ. ຢ່າລືມເດີ ບອກວ່າຊຸດນ້ຳເງິນ 3000 ເຊັນຫັ້ນເຊັນນີ້ ເຈົ້າຢູ່ໃບຈ່າຍເດ້. ນີ້ເນາະ ບໍ່ໄດ້ເດ້ ຄັນບໍ່ໄດ້ຈ່າຍແລ້ວ ແມ່ບຸນໃຫ້ເພິ່ນແລ້ວ. ແມ່ນບໍ່ ຂ້ອຍບໍ່ມີເງິນ ເພິ່ນເວົ້າຊຸດນຳນີ້ເດ້. ຫັ້ນເດ້ ໃຫ້ເພິ່ນອັນນີ້ ຫັ້ນເດ້ ແລ້ວກໍແລ້ວຫັ້ນ ແລ້ວແຕ່ເພິ່ນໄດ້ແບບນີ້ນະ. ຄັນສົມມຸດເຈົ້າໄປຫາແຕ່ສຳພາດ ເຈົ້າໂທບອກຂ້ອຍນຳກໍໄດ້ເດີ ເພາະຂ້ອຍໄດ້ແຈ້ງໃຫ້ທາງຜູ້ໃຫຍ່ເພິ່ນຮູ້. ໂດຍ ໂດຍ. ວ່າ ໂອ້ຍ ສຳພາດແລ້ວເດີ ວ່າຊີ້. ໂດຍ. ແລ້ວກໍມີແຕ່ລໍຖ້າມັນອອກມາບາດນີ້. ໂດຍ ເພິ່ນກໍວ່າຈັ່ງຊັ້ນແຫຼະ. ໄປມື້ອື່ນແລ້ວກໍແລ້ວ ເພິ່ນວ່າແນວນີ້. ລໍອອກມາແລ້ວກໍໄປເອົາໃຫ້ເຈົ້າວ່າຊັ້ນ ເອົາມາໃຫ້ເຈົ້າ. ມັນຊິເຮັດແນວໃດ? ເອົາ ສູ້ຊົນໄປ. ໂດຍ. ສູ້ເພື່ອປາກເພື່ອທ້ອງ ເພື່ອລູກເພື່ອເຕົ້າ. ຢ່າແລະ ລູກເຂົາໃຫຍ່ແລ້ວ ວຸ່ນວາຍ. ໃຄຢູ່ໃຫຍ່ກວ່າ. ອັນນີ້ເຂົາກໍເປັນແລ້ວ. ຈັກປີກໍລະ ເຈົ້າຈັກປີ? ອັນນີ້ກໍ 10 ປີນີ້. ຈັກປີເຈົ້າ? 13 ນີ້. ໜຶ້ງເຂົ້າເປັນບໍ່ລູກ? ໄດ້ພາກັນຢູ່ກັບນ້ອງເດີ. ເປັນແລ້ວ. ຄິດຮອດກໍໂທເອົາ. ໂດຍ. ບາງທີບັດຊິລົງແລ້ວ ເພິ່ນຊິຊື້ໂທລະສັບໃຫ້ເຄື່ອງໜຶ່ງ ພໍໄດ້ໃຫ້ເຈົ້າ ໂດຍ ໄປໃຊ້ ໂທມາຫາລູກຫາເຕົ້າເຈົ້າ. ໂດຍ. ໂອ້ ເພິ່ນຊິມາຢູ່ບໍ່ຫັ້ນ? ໃຜ? ແມ່ໃຫຍ່ຫັ້ນແຫຼະ ທີ່ວ່າເພິ່ນ ຜູ້ໃຫຍ່ເພິ່ນຢູ່. ບໍ່ ເຈົ້າໄປນີ້ ໂອ້ ຄືໄປຢູ່ນຳລູກຊາຍກັບລູກໃພ້ເພິ່ນ ບໍ່ແມ່ນ ໂດຍ ເພິ່ນໃດ ໂຕເພິ່ນນະຢູ່ຕ່າງປະເທດ. ໂດຍ ໂດຍ ໂດຍ. ໂອ້ ທີ່ເຈົ້າໄປນີ້ ລູກໃພ້ກັບລູກຊາຍ ເຮືອນເພິ່ນນະມີສີ່ຄົນ. ໂດຍ. ຄົນໜຶ່ງຫາກໍເກີດໄດ້ປະມານເດືອນໜຶ່ງ. ໂອ້ ຜູ້ຍິງຜູ້ຊາຍນະ? ຄືວ່າຜູ້ຊາຍ. ໂອ້ ແລ້ວກໍມີຫຼານນ້ອຍຜູ້ໜຶ່ງກຳລັງເຂົ້າ ໂດຍ ໂຮງຮຽນນະ. ໂດຍ. ເຈົ້າໄປກໍຢູ່ນຳລູກໃພ້ເພິ່ນຢູ່ເຮືອນຫັ້ນ. ໂດຍ. ຄົນນ້ອຍນະເພິ່ນບໍ່ໃຫ້ເຈົ້າລ້ຽງໃຫ້ດອກ ເພິ່ນລ້ຽງເອງ ມີແຕ່ວ່າ ໂດຍ ມີແຕ່ເພິ່ນເຂົ້າຫ້ອງນ້ຳຫ້ອງໃນ ແລ້ວກໍ ໃຫ້ເບິ່ງເນາະ ໃຫ້ ວ່າເບິ່ງແດ່ເດີ ຈັ່ງຊັ້ນຈັ່ງຊີ້ຫັ້ນນະແມ່ເອີຍ. ເລື່ອງເຄື່ອງເລື່ອງຂອງເພິ່ນກໍຈັດການເອງເພິ່ນດອກ ເພາະວ່າ ໂດຍ ເຄື່ອງເດັກນ້ອຍເພິ່ນຕ້ອງຊັກໃຫ້ສະອາດເອງ ໂດຍ ເພິ່ນ ເຮົາກໍເປັນເຮັດໄປຕາມພາສາທີ່ໂຕໃດເຮົາເຮັດໄດ້ຫັ້ນແຫຼະ. ແມ່ນ. ແລ້ວບັດຮອດມື້ຮອດຍາມມັນກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງ. ມື້ນີ້ ໂດຍ ສະບຸນເອົາເງິນມາມອບໃຫ້ແມ່ອຸດສາເນາະ ດຽວຊິກັບກ່ອນ ຊ່າງຍັງຢູ່ເຮືອນໄດ້ ຟ້າວເດ້. ອັນນັ້ນແຫຼະຈຶ່ງວ່າເນາະ ເຈົ້າກໍຍາກຫັ້ນນະ ເບິ່ງຫັ້ນ ແມ່ນ ຍາກຫັ້ນແຫຼະ ເຮັດເຮືອນເຮັດຊານ. ແມ່ນ. ຕ້ອງເບິ່ງເພິ່ນ ແລ້ວກໍເຮັດຢູ່ເຮັດກິນເນາະ. ແມ່ນ ເອົາເຮັດກິນແລ້ວ ແລ້ວຊ່າງກິນເຂົ້າແລ້ວ ກໍອອກໄປກ່ອນເດີວ່າ. ໂດຍ. ໄປຊັ້ນ ເຮົາຊິກັບເດີ ໂດຍ ແມ່ອຸດສາເດີ ໂດຍ ຈັ່ງໃດກໍມື້ໜ້າພຸ້ນແຫຼະ. ໂດຍ. ມີຫຍັງກໍໂທຫາເດີ. ໂດຍ. ໄປພີ່ນ້ອງ ດຽວສະບຸນກໍຊິຂໍໂຕກັບກ່ອນເນາະ. ຂອບຄຸນທາງເອື້ອຍແດງເນາະ ທີ່ວ່າ ໂດຍ ໄວ້ວາງໃຈ ແລ້ວກໍທີ່ເມດຕາສົງສານທາງຄອບຄົວແມ່ອຸດສາເນາະ. ກໍຂໍໃຫ້ເອື້ອຍ ໂດຍ ຢູ່ດີມີແຮງເດີ ສຸຂະພາບ ບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນົງເດີ ສາທຸ. ສາທຸ ພໍ້ກັນມື້ໜ້າພີ່ນ້ອງ ມື້ນີ້ສຳບາຍດີ. ສຳບາຍດີ.